ເອົາກາແຟກ່ອນເນາະ. ສະບາຍດີ ມາທິວ. ສະບາຍດີ ພີ່ນ້ອງລູກຫຼານລາວໄທ ຫົວໃຈດຽວກັນເພື່ອເສລີພາບ ແລະ ປະຊາທິປະໄຕທຸກໆທ່ານ. ຍິນດີຕ້ອນຮັບທຸກທ່ານເຂົ້າສູ່ລາຍການສຽງປະຊາຊົນລາວ Voice of the Lao People. Welcome to everyone. Bienvenue à toutes et à tous ເນາະ. ຍິນດີຕ້ອນຮັບທຸກທ່ານເດີ. ສະຫວັດດີຄັບ. ມື້ນີ້ກໍຈະມາເວົ້າເລື່ອງອິດທິພົນຂອງໜ່ວຍລົບພິເສດຂອງລາວ. ທະຫານໜ່ວຍລົບພິເສດຂອງລາວໄດ້ອອກໜ້າອອກຕາ ຂົ່ມຂູ່ຄົນລູກຫຼານຄົນລາວໃນປະເທດໄທ. ຄົນລາວໃນປະເທດໄທທີ່ເຂົາເຈົ້າໜີເປັນອົບພະຍົບ, ເຂົາເຈົ້າໜີຂໍລີ້ໄພຫັ້ນນະ, ຂົ່ມຂູ່ ແລະ ຂົ່ມຂູ່ຄົນລາວຜູ້ໃດທີ່ອອກມາເວົ້າເລື່ອງລັດຖະບານ, ຈະນຳຂ້ານຳແກງ, ຈະອາໄສແຜ່ນດິນໄທນັ້ນເປັນບ່ອນສັງຫານ. ຈະເອົາແຜ່ນດິນໄທເປັນໜ່ວຍສັງຫານ, ເພິ່ນປະກາດ. ຫົວໜ້າຜູ້ປະກາດກໍແມ່ນທ້າວສົມດີ ພົມສະຫວັດ ອ້າງວ່າເປັນໜ່ວຍລົບພິເສດ. ໄດ້ວາງຄົນໄວ້ໃນປະເທດໄທ ເພື່ອຂ້າພວກຊ້າງສາມຫົວ ວ່າຖ້າຂ້າໄປແລ້ວ ລັດຖະບານປະເທດທີສອງນັ້ນ ເຂົາກໍບໍ່ສົນດອກ. ເພິ່ນມີອິດທິພົນໃນເມືອງໄທ, ເພິ່ນອ້າງ, ເພິ່ນເວົ້າ. ເພິ່ນຄືວ່າປະເທດໄທບໍ່ມີຄື ບໍ່ມີແປ ບໍ່ມີກົດໝາຍ ບໍ່ມີຫຍັງ, ເພິ່ນຊິເຂົ້າໄປຂ້າຄົນໃນປະເທດເຂົາໄດ້ງ່າຍໆ. ອັນນີ້ແມ່ນທ້າວສົມດີ ຖືປືນອາກ້າ ລວມໜ່ວຍລົບພິເສດເພິ່ນ, ເບິ່ງແລ້ວຄືທະຫານບ້ານນອກ ເຮົາເບິ່ງຫັ້ນນະ. ແບບຄົນບໍ່ມີອັນຫຍັງ, ທຳທ່າມີຄວາມສຸກ, ມີບ້ານຫຼູ, ມີລົດຂີ່, ໜ່ວຍລົບພິເສດເພິ່ນຫັ້ນນະ. ແປວ່າຂົ່ມຂູ່, ຈາຂ້າ, ຈາແກງ, ຈາປາບ, ຈາປາມຄົນລາວ, ແຕ່ເຂົາກໍບໍ່ຢ້ານມັນ. ຄົນໃນເມືອງລາວເຂົາກໍບໍ່ຢ້ານ, ດຽວນີ້ເຂົາເລີ່ມບໍ່ຢ້ານແລ້ວ. ມັດໄປກໍມັດມາດຽວນີ້ນະ. ດຽວນີ້ມີສໍ່ເຄົ້າວ່າ ພວກນີ້ນະ ທີ່ພວກເຮົາເອົາໜ້າເອົາຕາມັນໄວ້ນີ້ນະ, ທີ່ຈົດຊື່ຈົດສຽງມັນໄວ້ນີ້ນະ, ເພື່ອໃຫ້ຄົນລາວໄດ້ຮູ້ຈັກມັນນັ້ນ, ທະຫານກະຈອກແມ່ນບໍ່? ຊື່ມັນວ່າທ້າວສົມດີ ພົມສະຫວັດ. ຂ້າພະເຈົ້າຊິເອົາຮູບມັນອອກໃຫ້ເບິ່ງມື້ນີ້. ອັນນີ້ມັນບອກວ່າ ມັນຊິເອົາແຜ່ນດິນໄທນີ້ເປັນບ່ອນເປື້ອນເລືອດ ໃຫ້ລັດທິຂອງມັນ, ໃຫ້ລະບອບຂອງມັນ, ໃຫ້ເຈົ້ານາຍຂອງມັນ. ໝາພານໂຕນີ້ຍັງມີອີກ ນັກການເມືອງລາວ, ນັກການປົກຄອງລາວຂອງລາວແດງນີ້ນະ, ຢູ່ເບື້ອງຫຼັງ ຫຼິ້ນການເມືອງ ເພື່ອຈະໃຫ້ປະເທດໄທເປັນແດນສັງຫານ ສຳລັບນັກຕໍ່ຕ້ານ, ນັກເຄື່ອນໄຫວ. ອັນນີ້ມັນເຮັດແບບນັ້ນ. ອັນນີ້ທຸກຄົນກໍຕ້ອງຮູ້, ທຸກຄົນກໍຕ້ອງເວົ້າ, ທຸກຄົນກໍຕ້ອງເອົາມາວິພາກວິຈານ, ເຫັນໜ້າເຫັນຕາມັນ. ມັນບໍ່ສະຫຼາດປານໃດດອກ, ໂຈນພວກນີ້ນະ, ມັນໂງ່. ມັນຄິດວ່າສະໄໝປີ 1960 ຄືມັນເຮັດນັ້ນ, ຄື 1970 ນະ, ມັນຂ້າຄົນມາແລ້ວ, ບໍ່ມີໃຜສົນໃຈ, ບໍ່ມີໃຜເວົ້າຫຍັງ. ມັນເຮັດມາ, ຄົນລາວຕາຍເຄິ່ງຄ່ອນປະເທດ. ແລ້ວມັນບໍ່ມີຄົນ, ຄວາມໂງ່ຂອງມັນກໍໄປເຊີນເອົາແກວເອົາເຈັກເຂົ້າມາ. ພີ່ນ້ອງຕ້ອງຟັງວ່າ ບັກໄກສອນມັນເວົ້າຫຍັງ. ພີ່ນ້ອງຕ້ອງຟັງອີກ. ບັກໄກສອນມັນສາລະພາບ. ສະບາຍດີທ່ານຄຳເພີຍ, ສະບາຍດີຕ້າ. ມັນສາລະພາບວ່າ ມັນສາລະພາບວ່າມັນຖືກໂຮຈິມິນສັ່ງໃຫ້ມັນເຮັດ ຍຶດປະເທດລາວນີ້ນະ. ບັກໄກສອນ ພົມວິຫານ ຟັງຄວາມເວົ້າມັນເດີ. ກ່ອນນີ້ພວກເຮົາລະແມ່ນວ່າຢູ່ໃນພັກຄອມມູນິດຢູ່ຈີນ ແລະໃນສະພາບການທີ່ມັນຫຍຸ້ງຍາກ ຈະຕ້ອງໄດ້ສ້າງຖານທີ່ໝັ້ນ ຈະຕ້ອງສ້າງກອງທັບຂຶ້ນ ເພື່ອຍູ້ການຕໍ່ສູ້ກູ້ຊາດ. ດັ່ງນັ້ນແມ່ນວ່າໄດ້ມີຄຳຕົກລົງຂອງພັກຄອມມູນິດຈີນ ຄະນະປະຈຳຂອງພັກຄອມມູນິດຈີນ ແລະກໍມີບັດເຊັນໃສ່ຊື່ສະຫາຍໂຮຈິມິນ ວ່າແຕ່ງຕັ້ງໃຫ້ເຮົານີ້ ແມ່ນວ່າຕ້ອງໄປສ້າງຖານທີ່ໝັ້ນຢູ່ພາກເໜືອ ແລະພ້ອມກັນນັ້ນກໍຕ້ອງສ້າງກອງທະຫານປົດປ່ອຍ ແຕ່ກ່ອນນີ້ພວກເຮົາ ຟັງເດີ ບັກໄກສອນສາລະພາບ ມັນຕາຍໄປແລ້ວ ຄຳສາລະພາບມັນຍັງຢູ່. ມັນສາລະພາບວ່າມັນເປັນແກວແລ້ວ ມັນກະໂຮຈິມິນສັ່ງມັນ ໂຮຈິມິນສັ່ງມັນໃດ ສັ່ງໃຫ້ມາຕັ້ງກອງທັບແກວຢູ່ໃນລາວ ສະຫາຍໂຮຈິມິນມັນວ່າ ສັ່ງເຮົາ ມັນວ່າໃດ. ນີ້ແຫຼະຄວາມຈິງນັ້ນ ບໍ່ແມ່ນເຮົາຫາເລື່ອງເວົ້າໃດ. ດັ່ງນັ້ນພວກນີ້ ບັກສົມດີບໍ ບັກຫຍັງກໍຕາມ ບັກທີ່ເຂົ້າມາຂູ່ຂ້າຜູ້ນັ້ນຂູ່ຂ້າຜູ້ນີ້ ມັນກໍມາຈາກສາຍໂຮຈິມິນນັ້ນແຫຼະ. ແຕ່ວ່າຕອນນີ້ໂຮຈິມິນມັນຕາຍໄປແລ້ວ. ຄັນໂຮຈິມິນມັນຕາຍໄປແລ້ວ ຕອນນີ້ນະເປັນຫຍັງ? ຕອນນີ້ອາເມລິກາກັບໂຮຈິມິນນັ້ນນະ ອາເມລິການັ້ນມັນເຂົ້າກຳຄໍໂຮຈິມິນໄວ້ໄດ້ແລ້ວ. ເມືອງລາວເຮົາຈັ່ງຊິມີໂອກາດປ່ຽນແປງ. ສ່ວນກັບເຈັກນະບໍ່ກ່ຽວ, ເຈັກບໍ່ມີສ່ວນໃນເລື່ອງເຮັດສົງຄາມໃນລາວ, ມີແຕ່ມັນໜູນຫຼັງຊື່ໆ, ມັນບໍ່ໄດ້ເອົາທະຫານເຂົ້າມາ. ແຕ່ຕອນນີ້ເຈັກມັນຢາກເຂົ້າມາກຳລາວ, ອາເມລິກາກໍບໍ່ມັກ. ອາເມລິກາກໍໄດ້ເວົ້າກັບຫວຽດນາມແລ້ວວ່າ ປະເທດລາວຄືປະເທດລາວ, ຕ້ອງມີເອກະລາດ, ຕ້ອງມີອະທິປະໄຕ ທີ່ອາເມລິກາຮັບຮອງໄວ້ກ່ອນແລ້ວ, ທີ່ອາເມລິກາໃຫ້ຄຳໝັ້ນສັນຍາໄວ້ຫຼາຍສິບປີ, ເກືອບ 100 ປີມາແລ້ວນັ້ນ, ຍັງຢູ່ໃນສັນຍາຂອງອາເມລິກາຢູ່. ແລະຂ່າວດີອັນນີ້ມັນຈະອອກມາບໍ່ດົນ. ຂ້າພະເຈົ້າໄດ້ຍິນຂ່າວມິດໆມອງໆມາວ່າຈະມີຂ່າວດີ, ແຕ່ຈັກຊິແມ່ນຂ່າວຫຍັງຂ່າວດີ, ນ້ອງນຸ່ງເຂົາເວົ້າວ່າຈັ່ງຊັ້ນ ຫຼືຊິຕົວະໃຫ້ຜູ້ເຖົ້າໄດ້ດີໃຈບໍ? ແຕ່ນ້ອງນຸ່ງໃນອາເມລິກາເຂົາເວົ້າຈັ່ງຊັ້ນ. ດຽວນີ້ມັນມີຂ່າວດີເຂົາວ່າ, ຂ່າວດີລັດຖະບານອາເມລິການັ້ນແຫຼະ. ລັດຖະບານອາເມລິກາມີເປົ້າໝາຍສະສາງເອເຊຍ ພີ່ນ້ອງ. ເລີ່ມຕົ້ນຈາກກົດດັນປະເທດໄທ, ເລີ່ມຕົ້ນຈາກກົດດັນປະເທດຂະເໝນ, ເລີ່ມຕົ້ນກົດດັນປະເທດລາວ. ຫຼາຍຢ່າງທີ່ເຂົາເລີ່ມກົດດັນ. ອັນນີ້ມາໂກ ຣູບິໂອ ຫຼິ້ນງານແລ້ວ, ເລີ່ມແລ້ວ. ເລື່ອງບັນຫາຢູໂຣບນັ້ນ ເຮົາກໍນ້ອຍໃຈຢູ່ບໍ, ແຕ່ເຮົາຕ້ອງເບິ່ງບັດຈົບ ມັນຊິເປັນແນວໃດຕອນທ້າຍ. ພະເອກຕອນຈົບ, ຜູ້ຮ້າຍຕອນຈົບໃນຢູເຄຣນເນາະ. 2 ອາທິດຜ່ານມາ, 3 ອາທິດຜ່ານມານີ້ ເຮົາກໍວຸ້ນພໍແຮງແລ້ວໃນໃຈເຮົານະ, ໃຈບໍ່ດີວ່າຊັ້ນໄປ. ປາກົດວ່າໄປໃຫ້ທ້າຍໂຈນ. ແຕ່ເຮົາເບິ່ງຄັກໆ ພີ່ນ້ອງ, ເບິ່ງຄັກໆ ເລື່ອງເຫຼົ່ານີ້ມັນກ່ຽວກັນເບິດ. ຢູເຄຣນ, ເອເຊຍຕາເວັນອອກກາງ, ມັນກ່ຽວກັນເບິດ. ດັ່ງນັ້ນ ຄວາມໝັ້ນໃຈຂອງພວກເຮົານີ້ວ່າ ໂລກປະຊາທິປະໄຕນີ້ ທີ່ເຂົາກຳລັງໃຫ້ມັນປ່ວນກັນຂຶ້ນມາ ເພື່ອໃຫ້ມັນເຫັນກັນຂຶ້ນມານີ້ ເພື່ອເຂົາຢາກຮູ້ວ່າໃຜມິດແທ້ຖາວອນ. ໂຕນີ້ ອາເມລິກາກໍວຸ້ນເພາະອາເມລິກາ, ແຕ່ເຮົາກໍຍັງໝັ້ນໃຈວ່າ ໂລກນີ້ມັນຈະເປັນໄປໃນທິດທາງດີ ຫຼັງຈາກຄວາມວຸ້ນວາຍນີ້ແລ້ວ. ເພາະວ່າຢູ່ບໍ່ຢູ່ເປັນຫຍັງມາໂກສຈັ່ງຈັບດູເຕີເຕມາມອບໃຫ້ສານໂລກນີ້? ເປັນຫຍັງດູເຕີເຕຈັ່ງຖືກຈັບມາໃຫ້ສານໂລກ, ມາຂຶ້ນສານຢູ່ເຮກ, ກຸງເຮກນະ? ອັນນີ້ມັນກ່ຽວຂ້ອງກັບການເມືອງໂລກ, ເພາະວ່າຖ້າເຂົາຈະເຮັດກັບລາວ, ເຂົາກໍວ່າເຈົ້າຂ້າຄົນໃນລາວຫັ້ນຫຼາຍກວ່າ 5,000 ຄົນ. ຂະເໝນແດງຂ້າຄົນເປັນລ້ານ, ລາວຂ້າຄົນເຄິ່ງລ້ານ ບໍ່ທັນໄດ້ມີໂທດ ແລ້ວລັດຖະບານປັດຈຸບັນນີ້ຈະຕ້ອງເປັນໂທດ. ມື້ໜຶ່ງ ຄຳກ່າວຫາເຫຼົ່ານັ້ນ ຄຳລົງໂທດເຫຼົ່ານັ້ນ ມັນຈະໂປະຂຶ້ນມາ. ປະເທດໄທກໍຖືກກົດດັນເລື່ອງ ຄືຂ້າພະເຈົ້າເວົ້າມາມື້ກ່ອນ ຖືກກົດດັນເລື່ອງຮຸຍເກີ. ມີບັນຫາກັນໜັກດຽວນີ້. ອັນນັ້ນເຂົາຮ້ອງວ່າກົດດັນຈາກມະຫາອຳນາດ. ເລີ່ມຕົ້ນກົດດັນຈາກຢູໂຣບ, ເລີ່ມຕົ້ນກົດດັນຈາກອາເມລິກາ. ເລື່ອງເຫຼົ່ານີ້ນະ ມັນຈະເປັນຜົນປະໂຫຍດໃຫ້ພວກຝ່າຍປະຊາທິປະໄຕເຮົາ. ບາງຄັ້ງເຮົາກໍບໍ່ປະສົບອາລົມ, ແຕ່ເຮົາຊິໃຫ້ອາລົມພາໄປທັງໝົດກໍບໍ່ໄດ້. ຄືລາວແດງມັນເວົ້າຫັ້ນແຫຼ້ວ, ການເມືອງການຕໍ່ສູ້ມັນລະອິດລະອຽວ. ເຮົາກໍລະອິດລະອຽວເໝືອນກັນພີ່ນ້ອງ, ລົ້ມລຸກຄຸກຄານໃນການຕໍ່ສູ້. ລູກຫຼານຈົ່ງມີສະຕິ, ມີຄວາມໝັ້ນໃຈ, ມີຄວາມໝັ້ນຄົງ, ມີຄວາມໜັກແໜ້ນ. ນັກຕໍ່ສູ້ເພື່ອເສລີພາບປະຊາທິປະໄຕໃນທົ່ວໂລກ ຕ້ອງຍື່ນມືເຂົ້າຫາກັນ, ຈັບມືຖືແຂນກັນ. ນີ້ ດັ່ງນັ້ນພີ່ນ້ອງ, ເລື່ອງພວກນີ້ນະ ຢູ່ໃນສາຍຕາ, ຢູ່ໃນເປົ້າເຂົາແລ້ວ, ຢ່າລຸງໂພ. ມີແຕ່ພວກເຮົານີ້ໃຫ້ເຂົ້າໃຈກັນ. ພວກເຮົາຢູ່ໃນຕ່າງປະເທດນີ້ນະ ຕ້ອງເຊື່ອໃຈກັນ, ຕ້ອງຟັງຄວາມກັນ, ເຮົາຈັ່ງຊິຈັດການກັບພວກນີ້ໄດ້. ເໝືອນດັ່ງຄົນຢູເຄຣນໃນຕອນນີ້, ເຂົາບໍ່ແຕກກັນ, ຝ່າຍຄ້ານຝ່າຍລັດຖະບານເຂົາພ້ອມກັນ. ຈະລົມພາຍຸມາແຮງປານໃດ, ອາເມລິກາຈະໄລ່ຕະເພີດເຊເລັນສກີອອກຈາກສະພາປານໃດ, ຈາກທຳນຽບຂາວປານໃດ, ປະຊາຊົນຢູເຄຣນກໍຍັງຢູ່ເບື້ອງຫຼັງ, ຍັງມີຄວາມໝັ້ນໃຈ. ດັ່ງນັ້ນ ໂປ້ຕີນ ເຈົ້າເຫວີຍ ຜູ້ນຳລາວແດງ ມິນອອງລາຍ ຢູ່ໃນສາຍຕາຂອງອາເມລິກາເບິດ, ຢູ່ໃນສາຍຕາຂອງຢູໂຣບເບິດ. ເຫັນບໍ່? ຢູໂຣບ ອາເມລິກາ ເຖິງແມ່ນເຂົາຈະເຮັດລະຄອນກັນສາກໃດກໍຕາມ, ເຂົາຊິເສຍໃຈກັນສາກໃດກໍຕາມ, ການາດາເຂົາເສຍໃຈສາກໃດກໍຕາມ, ແຕ່ວ່າສຸດທ້າຍແລ້ວ ເຂົາບໍ່ໄດ້ແມ່ນສັດຕູກັນ, ເຂົາກໍເວົ້າກັນໄດ້ຄືເກົ່າ. ຢູໂຣບກໍຕ້ອງການອາເມລິກາຄືເກົ່າ, ອາເມລິກາຕ້ອງການຢູໂຣບຄືເກົ່າ. ເປັນພຽງສາກການເມືອງຕ່າງປະເທດສາກໃໝ່, ເປັນການເມືອງສາກໃໝ່, ເພາະການເມືອງສາກແບບເກົ່າໆນັ້ນ ມັນບໍ່ໄດ້ຜົນ. ຜູ້ໃດກໍເຮັດພໍແປະໆແມະໆ ບໍ່ໄດ້ຜົນ. ດັ່ງນັ້ນຕ້ອງເຫັນໄດ້ວ່າໂຕເອງໄດ້ຮັບອັນຕະລາຍ. ຂະໜາດໄດ້ຮັບອັນຕະລາຍປານນັ້ນ, ຄົນຝຣັ່ງເສດບາງຄົນ ບາງພວກ ບາງພັກ ກໍຍັງພ້ອມໂປຕີນຢູ່. ມາກຣົງບອກວ່າຣັດເຊຍນີ້ ໂປຕີນນີ້ເປັນອັນຕະລາຍຕໍ່ຄວາມໝັ້ນຄົງຂອງປະເທດຝຣັ່ງເສດ ແລະ ຂອງຢູໂຣບ. ແຕ່ອີນາຍເລີເປນກັບໝໍອັນນັ້ນ ພີ່ສັງ ໝໍຄົນອາຣັບນັ້ນນະ ແລະ ພັກຝ່າຍຊ້າຍບາງຄົນ ຝ່າຍຂວາບາງຄົນ ກໍຍັງໄປພ້ອມໂປຕີນຢູ່, ຍັງວ່າບໍ່ໄດ້ມີອັນຕະລາຍ. ເຫັນບໍ່? ອັນນີ້ແຫຼະ. ດັ່ງນັ້ນ ໂລກນີ້ມັນຈຳເປັນຕ້ອງໃຫ້ມັນກະທົບສາກ່ອນ, ຄົນເຫຼົ່ານັ້ນຈັ່ງຊິເຂົ້າໃຈ, ສ່ວນໃຫຍ່ຈັ່ງຊິເຫັນນຳ, ໃຫ້ມັນເຫຼືອຄົນສ່ວນນ້ອຍທີ່ຄັດຄ້ານ. ໃນໂລກປະຊາທິປະໄຕມັນເປັນແບບນັ້ນ. ປະເທດຣູເມເນຍກໍຍັງມີບັນຫາ. ດັ່ງນັ້ນ ລາວເຮົານະ ກ່ອນຈະກ້າວໄປເຖິງການປ່ຽນແປງ, ກ່ອນຈະກ້າວໄປເປັນປະຊາທິປະໄຕ, ລາວແດງຕ້ອງເບິດອຳນາດ, ຕ້ອງລົ້ມສະຫຼາຍ ຫຼື ຍອມຈຳນົນກ່ອນ. ດັ່ງນັ້ນ ຈະໃຫ້ມັນຍອມຈຳນົນນັ້ນ, ອົກຊີເຈນຂອງມັນຕ້ອງໝົດ, ທາງຂອງມັນຕ້ອງໝົດ, ໄປບ່ອນໃດກໍຕັນໝົດ. ໄປຫາຫວຽດນາມກໍຖືກອາເມລິກາລັອກໄວ້, ໄປຫາຈີນກໍຖືກອາເມລິກາຖືວ່າເປັນສັດຕູ. ນີ້ຢູ່ບ່ອນນີ້ ແລ້ວມັນຈະໄປເພິ່ງໃຜ? ຕອນນີ້ມັນກໍຕັດລົງ, ເງິນມັນບໍ່ມີ, ມັນໃກ້ຊິລົ້ມສະຫຼາຍແລ້ວ. ເງິນບໍ່ມີໃຫ້ເດ້, ເງິນບໍ່ມີຈ່າຍເດ້, ຄັບແຄບເຂົ້ານຳມື້, ກະຊວງທະບວງກົມຕັດລົງ, ຕັດຂາຕັດແຂ້ງລົງ. ຈັກໜ່ອຍມັນກໍຕັດຄໍມັນເອງ, ມັນບໍ່ມີແນວເຮັດແລ້ວເດ້, ມັນໝົດເງິນແລ້ວ, ມັນໃຊ້ບໍ່ໄດ້, ມັນໄປບໍ່ລອດ. ຄົນບໍ່ມີປັນຍາ.